ມື້ນີ້ກະພະແນກອຸດສາຫະກຳການຄ້ານະຄອນຫຼວງວຽງຈັນ ຮ່ວມກັບພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ, ສູນການຄ້າລາວໄອເຕັກເນາະ ໄດ້ຈັດພິທີຖະແຫຼງຂ່າວການຈັດງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ຄອບຄົວຕົວແບບ ຂອງນະຄອນຫຼວງວຽງຈັນ ປີນີ້ເປັນຄັ້ງທີ 12 ເນາະ ປະຈຳປີ 2026 ຂຶ້ນ ພາຍໃຕ້ຫົວຂໍ້ ຮ່ວມແຮງຮ່ວມໃຈ ພ້ອມກັນຊົມໃຊ້ຜະລິດຕະພັນລາວ ຊຶ່ງຈະຈັດຂຶ້ນໃນລະຫວ່າງວັນທີ 1 ຫາວັນທີ 10 ພຶດສະພາ 2026 ຢູ່ທີ່ສູນການຄ້າລາວໄອເຕັກແຫ່ງນີ້ ນະຄອນຫຼວງວຽງຈັນເນາະ. ຈຸດປະສົງໃນການຈັດງານດັ່ງກ່າວນີ້ ກະແມ່ນເພື່ອເປັນການຜັນຂະຫຍາຍການຈັດຕັ້ງປະຕິບັດມະຕິຂອງກົມການເມືອງສູນກາງພັກ, ການຊຸກຍູ້ສົ່ງເສີມການຜະລິດເປັນສິນຄ້າ, ການຜະລິດສິນຄ້າພາຍໃນ, ຊົມໃຊ້ສິນຄ້າທີ່ຜະລິດໄດ້ຢູ່ພາຍໃນໃຫ້ຂະຫຍາຍຕົວຢ່າງບໍ່ຢຸດຢັ້ງ ແລະ ທັງເປັນການຕ້ອນຮັບວັນສຳຄັນຂອງຊາດຂອງພັກເນາະ. ແລ້ວກະວັນທີ 1 ເດືອນ 5 ກະແມ່ນຖືວ່າວັນກຳມະກອນສາກົນເນາະ. ອັນນີ້ກະເປັນກຳລັງແຮງໃນການຜະລິດໃຫ້ນະຄອນຫຼວງວຽງຈັນ ກະຄືປະເທດພວກເຮົາ. ຈຸດປະສົງທີສອງ ແມ່ນເພື່ອສົ່ງເສີມການພັດທະນາສິນຄ້າ ແລະ ການບໍລິການຂອງຫົວໜ່ວຍຜູ້ປະກອບການໜຶ່ງເມືອງໜຶ່ງຜະລິດຕະພັນ ຫຼື ຫົວໜ່ວຍຜູ້ປະກອບການຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃນຂອບເຂດທົ່ວປະເທດ, ເວົ້າລວມ, ເວົ້າສະເພາະກໍແມ່ນນະຄອນຫຼວງວຽງຈັນ, ເພື່ອສົ່ງເສີມໃຫ້ຜູ້ຜະລິດນີ້ເຫັນໄດ້ເຖິງຄວາມສຳຄັນໃນການປັບປຸງມາດຕະຖານການຜະລິດ, ການຫຸ້ມຫໍ່ຄຸນນະພາບຜະລິດຕະພັນ, ທັງເປັນການຊຸກຍູ້ແລກປ່ຽນຮ່ວມມືທາງດ້ານການຄ້າຂາຍໃຫ້ເກີດຂຶ້ນ, ເກີດມີການຊື້ຂາຍ ແລະ ຕົວເລກຈໍລະຈອນສິນຄ້າໃຫ້ເພີ່ມຂຶ້ນ, ສົ່ງເສີມການເຊື່ອມຕໍ່ທາງດ້ານທຸລະກິດ, ໂດຍສະເພາະກະແມ່ນຕ່ອງໂສ້ການຜະລິດໃຫ້ມັນແໜ້ນເນາະ, ລວມທັງຜູ້ທີ່ວ່າຈຳໜ່າຍວັດຖຸດິບ, ຜູ້ຜະລິດເນາະ, ຜູ້ຕົກແຕ່ງ ຫຼືວ່າຍົກລະດັບສິນຄ້າຂຶ້ນ, ລວມໄປເຖິງຜູ້ທີ່ສົ່ງເສີມຕ່ອງໂສ້ການຂາຍເນາະ ທີ່ໃຊ້ລະບົບໄອທີໃນປັດຈຸບັນນີ້ກໍມີຫຼາຍ ແລະ ທັງເປັນການສົ່ງເສີມວຽກງານການທ່ອງທ່ຽວເນາະ, ວຽກງານການທ່ອງທ່ຽວ ກະໃນເປັນສິນຄ້າທີ່ວ່າເປັນເອກະລັກຂອງພວກເຮົານີ້ ສີໄມ້ລາຍມືຂອງປະຊາຊົນຂອງພວກເຮົາ. ພ້ອມກັນນັ້ນ ເຮັດໃຫ້ຜູ້ປະກອບການເນາະ ກະມີຄວາມອຳນວຍຄວາມສະດວກໃນການເຂົ້າເຖິງນະໂຍບາຍຂອງພາກລັດ, ມີການແລກປ່ຽນຊຶ່ງກັນແລະກັນ ເພື່ອຮ່ວມກັນແກ້ໄຂບັນຫາທີ່ເປັນສິ່ງກີດຂວາງເນາະ ເຮັດໃຫ້ການດຳເນີນທຸລະກິດມີຄວາມຫຍຸ້ງຍາກເນາະ ແລະ ພ້ອມກັນປັບປຸງບັນດານິຕິກຳ ຫຼືວ່າມີການແລກປ່ຽນຊຶ່ງກັນແລະກັນ ໃຫ້ມີການປັບປຸງໃຫ້ມັນດີຂຶ້ນ. ພ້ອມກັນນັ້ນ ກະເປັນການໂຄສະນາເຜີຍແຜ່ຜະລິດຕະພັນຂອງລາວເຮົານີ້ໃຫ້ທົ່ວສັງຄົມ ແລ້ວກະໃຫ້ສາກົນໄດ້ຮັບຮູ້ເນາະ. ອັນທີສອງ ລະດັບຄາດໝາຍເນາະ ໃນການຈັດງານໃນຄັ້ງນີ້, ເປົ້າໝາຍໃນການເຂົ້າຮ່ວມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ເວົ້າເປັນພາສາອັງກິດກະແມ່ນ ODOP ເນາະ, ຈຳນວນ 70 ຫ້ອງ, ສິນຄ້າຄອບຄົວຕົວແບບ 50 ຫ້ອງ, ສິນຄ້າອຸດສາຫະກຳປຸງແຕ່ງ 20 ຫ້ອງ, ສິນຄ້າຂອງສະມາຊິກສະພາການຄ້າ ແລະ ອຸດສາຫະກຳ 10 ຫ້ອງ, ຫົວໜ່ວຍທຸລະກິດໃນການທ່ອງທ່ຽວ ແລະ ວັດທະນະທຳຫ້າຫ້ອງ, ສິນຄ້າປະເພດກະສິກຳ 10 ຫ້ອງ ແລະ ຫົວໜ່ວຍການບໍລິການອື່ນໆ ຈຳນວນຫ້າຫ້ອງ. ພວກເຮົາຄາດຄະເນໄວ້ທັງໝົດຈຳນວນ 170 ຫ້ອງ. ນອກຈາກນັ້ນກໍຍັງມີຫົວໜ່ວຍ MSME ກໍຄືຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທີ່ມີເງື່ອນໄຂ ແລະ ກະມີສັນຍາກັບສູນການຄ້າລາວໄອເຕັກ ກະແມ່ນໄດ້ເຂົ້າຮ່ວມນຳ. ຖືວ່າຫ້ອງວາງສະແດງຂອງພວກເຮົານີ້ກະແມ່ນເຕັມຫັ້ນແຫຼະເນາະ. ສຳລັບສະຖານທີ່ການຈັດງານລະແມ່ນຢູ່ສູນການຄ້າລາວໄອເຕັກ ຕຶກເກົ່າ ຖະໜົນກຳແພງເມືອງ ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ກຳນົດເວລາຈັດງານວາງສະແດງ ແລະ ຈຳໜ່າຍສິນຄ້າ ແມ່ນວັນທີ 1 ຫາວັນທີ 10 ພຶດສະພາ 2026 ແລະ ພິທີເປີດຢ່າງເປັນທາງການ ພວກເຮົາແມ່ນຈະເປີດໃນວັນທີ 4 ພຶດສະພາ ເວລາ 15 ໂມງ 30 ຂອງວັນຈັນເນາະ ຂອງວັນຈັນ. ແລະ ງານຂອງພວກເຮົານີ້ຖືວ່າເປີດ ຈະບໍ່ມີພິທີປິດເນາະ ຖືວ່າເປີດໄປເລີຍຈົນຮອດວັນທີ 10 ກະຖືວ່າມີການຊື້ຂາຍຢ່າງຄຶກຄື້ນ. ສຳລັບຄ່າເຊົ່າຫ້ອງວາງສະແດງສິນຄ້າເນາະ ກະໂຕນີ້ນີ້ກະຖືວ່າເປັນລະບຽບການໃນການຈັດງານຂອງສູນການຄ້າ. ພວກເຮົາກໍຈະມີຫ້ອງຂະໜາດ 3 ຄູນ 3 ແມັດ, ມີໂຕະໜຶ່ງໜ່ວຍ, ມີຕັ່ງສອງໜ່ວຍ, ກະຕ່າໃສ່ຂີ້ເຫຍື້ອ ແລ້ວກະມີປັກສຽບດອກໄຟສອງດອກເນາະ. ສ່ວນການຕົກແຕ່ງຮ້ານກໍແມ່ນຜູ້ປະກອບການໄດ້ເປັນຜູ້ຕົກແຕ່ງຮ້ານໃຫ້ມີຄວາມສວຍງາມ. ແລະ ສຳລັບຄ່າຫ້ອງເນາະ ຄ່າບໍລິການນີ້ ສິນຄ້າໂອດອບ ລະແມ່ນຫ້ອງໜຶ່ງ 1,500,000 ກີບຕໍ່ຫ້ອງ. ສິນຄ້າໂອດອບທີ່ເປັນຜະລິດຕະພັນໄມ້ແມ່ນ 2,500,000 ກີບຕໍ່ຫ້ອງ. ສິນຄ້າຄອບຄົວຕົວແບບທົ່ວໄປ 3,000,000 ກີບຕໍ່ຫ້ອງ. ສິນຄ້າຄອບຄົວຕົວແບບທີ່ເປັນຜະລິດຕະພັນໄມ້ 3,500,000 ກີບຕໍ່ຫ້ອງ. ຫົວໜ່ວຍທຸລະກິດການທ່ອງທ່ຽວ ແລະ ວັດທະນະທຳ 2,500,000 ກີບຕໍ່ຫ້ອງ. ຜະລິດຕະພັນອຸດສາຫະກຳປຸງແຕ່ງ 3,500,000 ກີບຕໍ່ຫ້ອງ. ຜະລິດຕະພັນຂອງສະມາຊິກສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ 3,500,000 ກີບຕໍ່ຫ້ອງ. ສິນຄ້າກະສິກຳ 2,500,000 ກີບຕໍ່ຫ້ອງ. ອັນກະສິກຳນີ້ກໍຊິແມ່ນກະສິກຳປຸງແຕ່ງເນາະ ເປັນ 2,500,000 ກີບຕໍ່ຫ້ອງ. ສຳລັບໜ້າທີ່ຂອງຜູ້ເຂົ້າຮ່ວມ ແລະກະໜ້າທີ່ອື່ນໆເນາະ ໂຕນີ້ຈະໄດ້ກຳນົດໄວ້ຢູ່ໃນລະບຽບການທີ່ຈະໄດ້ມີການສັນຍາກັບແຕ່ລະຜູ້ປະກອບການຕື່ມອີກ. ສຳລັບກິດຈະກຳພາຍໃນງານເນາະ ຖືວ່າເລີ່ມແຕ່ວັນທີ 1 ຖືວ່າຈະມີກິດຈະກຳແຂ່ງຂັນເດີນແບບອາຊີບໃນຝັນຂອງຫຼານນ້ອຍ. ໃນວັນທີ 2 ມີກິດຈະກຳເກມການລະຫຼິ້ນເທິງເວທີ. ວັນທີ 3 ເດືອນ 5 ກິດຈະກຳເກມການລະຫຼິ້ນເທິງເວທີ. ອັນນີ້ກະສູນການຄ້າລາວໄອເຕັກສະໜັບສະໜູນ. ວັນທີ 4 ຈະແມ່ນພິທີເປີດງານຢ່າງເປັນທາງການ ເວລາ 15 ໂມງ 30 ກະຈະມີພິທີມອບໃບຢັ້ງຢືນກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນຂອງນະຄອນຫຼວງວຽງຈັນ ແລ້ວກະມີພິທີເປີດຢ່າງເປັນທາງການ ໂດຍການນຳຂັ້ນສູງມາຮ່ວມພິທີ. ວັນທີ 5 ເດືອນ 5 ຈະມີກິດຈະກຳການປະກວດແນວຄິດສ້າງສັນ ການນຳໃຊ້ສິ່ງເສດເຫຼືອເປັນສິນຄ້າ. ວັນທີ 6 ຈະມີກິດຈະກຳແຂ່ງຂັນຕ່ຳຫູກໄວເນາະ ເພື່ອໃຫ້ຫຼານນ້ອຍໄດ້ສືບສານຮີດຄອງດັ້ງເດີມຂອງພວກເຮົາ ວັດທະນະທຳເນາະ. ເພາະວ່າເດັກນ້ອຍຊຸມື້ນີ້ຕ່ຳຫູກບໍ່ເປັນເນາະ ຫັ້ນນະ ຢູ່ບັນດາໂຮງຮຽນ. ບັດນີ້ກິດຈະກຳມື້ວັນທີ 7 ຈະມີເກມລະຫຼິ້ນເທິງເວທີ. ໃນວັນທີ 8 ລະແມ່ນມີກິດຈະກຳສຳມະນາການນຳໃຊ້ພະລັງງານແສງຕາເວັນເຂົ້າໃນການຜະລິດ ເພື່ອລົດຕົ້ນທຶນການຜະລິດ. ກິດຈະກຳໃນວັນທີ 9 ແມ່ນກິດຈະກຳມີແຂ່ງປຸງແຕ່ງອາຫານລາວ ແລະ ວັນທີ 10 ນີ້ຖືວ່າມີກິດຈະກຳການປະກວດຮ້ອງເພງສຽງລາວຫົວໃຈໂອດອບ ຫົວໃຈໜຶ່ງເມືອງໜຶ່ງຜະລິດຕະພັນຫັ້ນແຫຼະເນາະ. ຖືວ່າໃນ 10 ມື້ນີ້ມີກິດຈະກຳທຸກມື້ເນາະ ແລ້ວກະເພງລາວ ແລ້ວກະນຳສະເໜີຜະລິດຕະພັນບ້ານເກີດຂອງຕົນ, ເພງລາວສະໄໝໃໝ່ລຸ້ນ 10 ຫາ 13 ປີ ແລ້ວກະມີລຸ້ນນ້ອງນ້ອຍ 14 ຫາ 18 ປີເນາະ. ຕົວນີ້ເປັນສູນການຄ້າລາວໄອເຕັກສະໜັບສະໜູນ. ແລະ ສ່ວນການຕິດຕໍ່ພົວພັນເນາະ ສາມາດພົວພັນນຳພະແນກອຸດສາຫະກຳການຄ້ານະຄອນຫຼວງວຽງຈັນໄດ້ ແລ້ວກະພົວພັນນຳຫ້ອງການອຸດສາຫະກຳການຄ້າເກົ້າຕົວເມືອງໄດ້ເນາະ ແລ້ວກະມີເບີໂທລະສັບ ສາມາດພົວພັນໄດ້ ເບີ 54919755, 22338773 ແລ້ວກະ 59416464 ເນາະ. ອັນນີ້ຈະເປັນເບີພົວພັນ.